ເອົາ ສະບາຍດີເນາະ, ມື້ນີ້ຈະພານ້ອງໆນັກຮຽນມາແກ້ກ່ຽວກັບອັນດັບຈຳນວນເນາະ. ບົດເລກຕົວນີ້ມັນຈະຕ້ອງໄດ້ໃຊ້ແນວຄິດວິເຄາະ, ວິເຄາະບົດເລກໃຫ້ເຂົ້າໃຈກ່ຽວກັບອັນດັບຕົວນີ້ກ່ອນເນາະ, ແລ້ວເຮົາຈຶ່ງແກ້ ຈຶ່ງສາມາດຫາໄດ້ຄຳຕອບທີ່ຖືກຕ້ອງເນາະ. ໃຫ້ນ້ອງໆນັກຮຽນມາເບິ່ງບົດແກ້ນຳກັນເນາະ. ບົດແກ້ ຈາກບົດເລກເພິ່ນໃຫ້ມາແມ່ນ ໜຶ່ງກຳລັງສອງນີ້ຈະເທົ່າກັບ ໜຶ່ງຄູນສອງຄູນສາມເນາະ ສ່ວນໃຫ້ຫົກ ແລະ ໜຶ່ງກຳລັງສອງບວກສອງກຳລັງສອງເທົ່າກັບສອງຄູນສາມຄູນຫ້າສ່ວນຫົກ ແລະ ໜຶ່ງກຳລັງສອງບວກສອງກຳລັງສອງບວກສາມກຳລັງສອງເທົ່າກັບສາມຄູນສີ່ຄູນເຈັດສ່ວນຫົກ ແລ້ວຕໍ່ໆໄປເນາະ ແລ້ວຫຍັງອີກຕໍ່ໆໄປ. ສະນັ້ນເພິ່ນໃຫ້ເຮົາຊອກຫາ ສອງກຳລັງສອງບວກສີ່ກຳລັງສອງບວກຫົກກຳລັງສອງ ບວກຕໍ່ໆໄປຈົນຮອດ 20 ກຳລັງສອງເນາະ. ແລ້ວເຮົາສັງເກດວ່າຕົວນີ້ເປັນສອງ ສີ່ ຫົກ ມັນຈະເປັນຈຳນວນຄູ່ເນາະ ແລະ ເພິ່ນໃຫ້ມາແມ່ນໜຶ່ງ ສອງ ສາມ ແລ້ວມັນມີທັງຈຳນວນຄີກ ແລ້ວກໍຈຳນວນບວກ ຈຳນວນຄູ່ເນາະ ຢູ່ນຳກັນ. ແລ້ວເຮົາມາສັງເກດ ເຮົາມາເບິ່ງຂໍ້ສັງເກດຢູ່ຕົວນີ້ກ່ອນເນາະ. ເຮົາມີໜຶ່ງກຳລັງສອງ ໜຶ່ງກຳລັງສອງນີ້ເທົ່າກັບໜຶ່ງຄູນສອງຄູນສາມເນາະ ສ່ວນໃຫ້ຫົກ ໜຶ່ງຄູນສອງຄູນສາມສ່ວນໃຫ້ຫົກນີ້ ເຮົາມາເບິ່ງຕົວນີ້ ແລ້ວເຮົາຜັນປ່ຽນໃຫ້ຕົກຢູ່ໃນຮູບຮ່າງ ເຮົາຈະໄດ້ນຳໃຊ້ສູດຕົວນີ້ເນາະ ໜຶ່ງກຳລັງສອງບວກສອງກຳລັງສອງບວກສາມກຳລັງສອງນີ້ ບວກຕໍ່ໆໄປຈົນຮອດ n ເນາະ ກຳລັງສອງຈະເທົ່າກັບ n ຄູນ n ບວກໜຶ່ງ ຄູນໃຫ້ສອງ n ບວກໜຶ່ງເນາະ ທັງໝົດນີ້ສ່ວນໃຫ້ຫົກ. ສະນັ້ນເຮົາມີກໍຄື n ຄູນໃຫ້ n ບວກໜຶ່ງ ຄູນໃຫ້ສອງ n ບວກໜຶ່ງເນາະ. ໜຶ່ງນີ້ແມ່ນ n ເນາະ ເພາະວ່າ n ເຮົາເປັນພົດທີໜຶ່ງ ສະນັ້ນເຮົາຂຽນໄດ້ຢູ່ນີ້ເປັນໜຶ່ງເນາະ ກໍຄືໜຶ່ງຄູນໃຫ້ n ບວກໜຶ່ງກໍຄືສອງ ເປັນໜຶ່ງບວກໜຶ່ງເນາະ ເພາະວ່າໜຶ່ງບວກໜຶ່ງນີ້ເທົ່າກັບສອງເນາະ ຄູນໃຫ້ສາມ ສາມນີ້ກໍຄືສອງຄູນໜຶ່ງ ບວກໃຫ້ໜຶ່ງ ສະນັ້ນສອງຄູນໜຶ່ງກໍເທົ່າກັບສອງຄືເກົ່າເນາະ ເທົ່າກັບສອງຄືເກົ່າ ທັງໝົດນີ້ສ່ວນໃຫ້ຫົກ. ແລ້ວສັງເກດຕົວທີສອງນີ້ອີກ ໜຶ່ງກຳລັງສອງບວກສອງກຳລັງສອງນີ້ ຈະເທົ່າກັບສອງຄູນສາມຄູນຫ້າ ສ່ວນໃຫ້ຫົກ. ສະນັ້ນສອງນີ້ເຮົາຂຽນໄດ້ສອງຄູນໃຫ້ສອງບວກໜຶ່ງ ກໍກາຍເປັນສາມຕົວນີ້ ແລ້ວຄູນໃຫ້ສອງຄູນສອງເນາະ ບວກໜຶ່ງ ສອງຄູນສອງເປັນສີ່ ສີ່ບວກໜຶ່ງກໍກາຍເປັນຫ້າຕົວນີ້ ສ່ວນໃຫ້ຫົກ ແລະ ໜຶ່ງກຳລັງສອງບວກສອງກຳລັງສອງບວກສາມກຳລັງສອງ ເທົ່າກັບສາມຄູນສີ່ຄູນເຈັດສ່ວນຫົກ ຕົວນີ້ກໍຂຽນໄດ້ສາມຄູນສາມບວກໜຶ່ງ ຄູນໃຫ້ສາມຄູນສອງບວກໜຶ່ງ ທັງໝົດນີ້ສ່ວນໃຫ້ຫົກ ເພາະວ່າສາມ ສາມກໍຄືເລກສາມຕົວນີ້ ສາມບວກໜຶ່ງກໍຄືເປັນສີ່ເນາະ ແລ້ວສາມຄູນສອງເປັນຫົກ ຫົກບວກໜຶ່ງເປັນເຈັດ ແລ້ວຕໍ່ໆໄປ ຕໍ່ໆໄປນີ້ເຮົາຈະໄດ້ ໜຶ່ງບວກໜຶ່ງກຳລັງສອງເນາະ ບວກສອງກຳລັງສອງ ບວກສາມກຳລັງສອງນີ້ ບວກຕໍ່ໆໄປຈົນຮອດ n ກຳລັງສອງນີ້ກໍເທົ່າກັບ n ຄູນໃຫ້ n ບວກໜຶ່ງຄູນໃຫ້ສອງ n ບວກໜຶ່ງ ທັງໝົດນີ້ສ່ວນໃຫ້ຫົກເນາະ. ເພາະວ່າເຮົາສັງເກດເຫັນວ່າ ໜຶ່ງກຳລັງສອງນີ້ຂຽນໄດ້ໃນຮູບໜຶ່ງຄູນໃຫ້ໜຶ່ງບວກໜຶ່ງ ຄູນໃຫ້ສອງຄູນໜຶ່ງບວກໜຶ່ງເນາະ. ແລະ ໜຶ່ງກຳລັງສອງບວກສອງກຳລັງສອງນີ້ ຂຽນໄດ້ໃນຮູບຄືສອງຄູນໃຫ້ສອງບວກໜຶ່ງ ຄູນໃຫ້ສອງຄູນສອງບວກໜຶ່ງ. ໜຶ່ງກຳລັງສອງບວກສອງກຳລັງສອງບວກສາມກຳລັງສອງ ຂຽນໄດ້ສາມຄູນສາມບວກໜຶ່ງ ຄູນໃຫ້ສາມຄູນສອງບວກໜຶ່ງເນາະ. ສະນັ້ນ ຕົວນີ້ເປັນສອງເນາະ ຕົວນີ້ເປັນສອງເນາະ ຕົວນີ້ເປັນສາມ ເພາະວ່າເຮົາສັງເກດເຫັນວ່າຕົວນີ້ເປັນໜຶ່ງ ສອງ ສາມເນາະ. ເລກສອງນີ້ມັນຢູ່ຄືເກົ່າ ກໍຄືສອງ ສອງ ສອງເນາະ ຕໍ່ໆໄປຈົນຮອດນີ້ໄດ້ເປັນສອງ. ເມື່ອເປັນພົດທີໜຶ່ງ ຕົວນີ້ກໍເປັນເລກໜຶ່ງ ພົດທີໜຶ່ງບວກໃຫ້ພົດທີສອງ ກໍຄືເປັນເລກສອງເນາະ. ຕົວນີ້ກໍເປັນເລກສອງ ນີ້ ຈາກໜຶ່ງ ໜຶ່ງນີ້ກາຍເປັນສອງ ເພາະວ່າມັນມີສອງພົດ ກາຍເປັນສອງອີກ ແລ້ວຕົວນີ້ຈະກາຍເປັນສອງ. ພົດທີສາມເນາະ ກໍຄືໄດ້ສາມ ສາມ ຕົວນີ້ກໍເປັນສອງຄູນສາມບວກໜຶ່ງເນາະ ສ່ວນໃຫ້ຫົກ ແລ້ວຈະໄດ້ໜຶ່ງກຳລັງສອງບວກສອງກຳລັງສອງບວກສາມກຳລັງສອງບວກຕໍ່ໆໄປຈົນຮອດ n ກຳລັງສອງ ກໍໄດ້ n ຄູນ n ບວກໜຶ່ງ ຄູນໃຫ້ສອງ n ບວກໜຶ່ງເນາະ. ແລະ ເພິ່ນໃຫ້ເຮົາຊອກຫາແມ່ນ ສອງກຳລັງສອງບວກສີ່ກຳລັງສອງບວກຫົກກຳລັງສອງບວກຕໍ່ໆໄປຈົນຮອດ 20 ກຳລັງສອງ ມັນຈະເທົ່າກັບເທົ່າໃດເນາະ. ແລະ ເຮົາມີບົດເລກແມ່ນ ໜຶ່ງ ສອງ ສາມ ຈົນຮອດ n. ສະນັ້ນ ເພິ່ນໃຫ້ເຮົາຊອກຫາແຕ່ພົດທີສອງຫາພົດທີ 20. ສະນັ້ນ n ຂອງເຮົາແມ່ນເທົ່າກັບ 20 ເນາະ. ແລ້ວເຮົາມີ ໜຶ່ງກຳລັງສອງບວກສອງກຳລັງສອງບວກສາມກຳລັງສອງບວກຕໍ່ໆໄປ ຈົນຮອດ 20 ກຳລັງສອງນີ້ ມັນກໍຈະເທົ່າກັບ 20 ຄູນໃຫ້ 20 ບວກໜຶ່ງ ຄູນໃຫ້ສອງຄູນ 20 ບວກໜຶ່ງ ທັງໝົດນີ້ສ່ວນໃຫ້ຫົກ. ແຕ່ເພິ່ນຕ້ອງການແມ່ນສອງ ຕົວນີ້ເປັນສີ່ເນາະ ກຳລັງສອງບວກຕໍ່ໆໄປຊັ້ນຊະ ສອງ ເຮົາຕ້ອງການຊອກແມ່ນສອງ ສີ່ ຫົກ ແປດ 10 12 14 16 18 20 ເນາະ. ເພິ່ນຕ້ອງການໃຫ້ເຮົາຊອກບັນດາພົດທີ່ເປັນຈຳນວນຄູ່ນີ້. ສະນັ້ນເຮົາຢາກໃຫ້ໜຶ່ງ ສາມ ຫ້າ ເຈັດ ເກົ້ານີ້ໝົດໄປ. ສະນັ້ນເຮົາຕ້ອງລົບ ເຮົາຈະຕ້ອງລົບໜຶ່ງ ສາມ ຫ້າ ເຈັດ ເກົ້າ ທັງສອງພາກເນາະ. ສະນັ້ນເຮົາພ້ອມ ຕົວນີ້ເຮົາໝາຍເປັນສົມຜົນທີໜຶ່ງຊະເນາະ. ພ້ອມລົບ ໜຶ່ງກຳລັງສອງບວກສາມກຳລັງສອງບວກຫ້າກຳລັງສອງບວກຕໍ່ໆໄປຈົນຮອດ 19 ກຳລັງສອງ ທັງສອງພາກເນາະ. ເຮົາຈະໄດ້ ໜຶ່ງກຳລັງສອງບວກສອງກຳລັງສອງບວກສາມກຳລັງສອງບວກສີ່ກຳລັງສອງບວກຕໍ່ໆໄປ ບວກ 20 ກຳລັງສອງ ລົບໃຫ້ໜຶ່ງກຳລັງສອງບວກສາມກຳລັງສອງບວກຫ້າກຳລັງສອງບວກຕໍ່ໆໄປຈົນຮອດ 19 ກຳລັງສອງເນາະ ແລ້ວເທົ່າກັບຕົວນີ້ເປັນ 20 ຄູນໃຫ້ 20 ບວກໜຶ່ງ ຄູນໃຫ້ 20 ສອງຄູນ 20 ເປັນ 40 ເນາະ 40 ບວກໜຶ່ງ ສ່ວນໃຫ້ຫົກ ມາລົບໃຫ້ໜຶ່ງກຳລັງສອງບວກສາມກຳລັງສອງບວກຕໍ່ໆໄປຈົນຮອດ 19 ກຳລັງສອງ. ສະນັ້ນເຮົາສັງເກດເຫັນວ່າໜຶ່ງກັບໜຶ່ງນີ້ ເພາະວ່າເຮົາຄູນລົບເຂົ້າໄປຊັ້ນເນາະ ມັນຈະເປັນຄ່າລົບທັງໝົດຕົວນີ້. ໜຶ່ງກັບໜຶ່ງນີ້ລົບກັນ ລະສາມກຳລັງສອງກັບສາມກຳລັງສອງ, ຫ້າກຳລັງສອງມາລົບຢູ່ນີ້, 19 ກຳລັງສອງມາລົບຢູ່ນີ້ ລະຍັງເຫຼືອ ພົດທາງນີ້ມັນຍັງເຫຼືອແມ່ນສອງ ສີ່ ຫົກ ແປດ ເປັນຈຳນວນຄູ່ໄປເນາະ. ແລ້ວເຮົາຈະໄດ້ສອງກຳລັງສອງ ບວກໃຫ້ສີ່ກຳລັງສອງ ບວກໃຫ້ຫົກກຳລັງສອງ ບວກຕໍ່ໆໄປ ຈົນຮອດ 20 ກຳລັງສອງ ເທົ່າກັບຈຳນວນຕົວນີ້ເປັນ ຈະໄດ້ 20 ບວກໜຶ່ງເປັນ 21 ຈະໄດ້ 20 ຄູນ 21 ຄູນ 41 ທັງໝົດນີ້ສ່ວນໃຫ້ຫົກ ລົບໃຫ້ໜຶ່ງ ສາມ ຫ້າ ໜຶ່ງບວກສອງ ໜຶ່ງບວກສາມບວກຫ້າ ກຳລັງສອງໄປເນາະ. ແລ້ວເຮົາຮູ້ວ່າ ເຮົາຂຽນຕົວນີ້ກ່ອນ ໜຶ່ງກຳລັງສອງ ບວກສາມກຳລັງສອງ ບວກຫ້າກຳລັງສອງ ບວກຕໍ່ໆໄປຈົນຮອດ 19 ກຳລັງສອງ. ຕົວນີ້ເຮົາໝາຍເປັນສົມຜົນທີສອງເນາະ. ແລ້ວເຮົາຮູ້ວ່າ ເຮົາຮູ້ ເຮົາສັງເກດ ຫຼືວ່າເຮົາຮູ້ວ່າ ຈາກໜຶ່ງ ສາມ ຫ້ານີ້ກາຍເປັນ ຈະເປັນອັນດັບທະວີບວກເນາະ. ແລ້ວເຮົາຊອກພົດທົ່ວໄປຂອງອັນດັບທະວີບວກຕົວນີ້. ສະນັ້ນເຮົາສັງເກດເຫັນວ່າ ໜຶ່ງບວກສາມບວກຫ້າ ບວກຕໍ່ໆໄປຈົນຮອດ n ນີ້ມັນຈະເທົ່າກັບສອງ n ລົບໜຶ່ງເນາະ. ແລ້ວເຮົາມີໜຶ່ງກຳລັງສອງ ສາມກຳລັງສອງ ບວກຫ້າກຳລັງສອງ ຕໍ່ໆໄປນີ້ n ນີ້ຈະເປັນຈຳນວນຄີກເນາະ. n ນີ້ຈະເປັນຈຳນວນຄີກ. ສະນັ້ນ ເປັນຈຳນວນຄີກ. ສະນັ້ນເຮົາມີໜຶ່ງກຳລັງສອງບວກສາມກຳລັງສອງບວກຫ້າກຳລັງສອງນີ້ ຈະໄດ້ ບວກຕໍ່ໆໄປຈົນຮອດ 19 ກຳລັງສອງເນາະ ຈະເທົ່າກັບຜົນບວກຕັ້ງແຕ່ k ເນາະ ເທົ່າໜຶ່ງຈົນຮອດ 10 ເພາະເຮົານັບວ່າ ໜຶ່ງ ສາມ ຫ້າ ເຈັດ ເກົ້າ 11 13 ຕໍ່ໆໄປຈົນຮອດ 19 ນີ້ມັນມີ 10 ພົດເນາະ ແລ້ວ k ຈຶ່ງເທົ່າກັບໜຶ່ງຈົນເຖິງ 10 ເພາະວ່າມັນໜຶ່ງ ສາມ ຫ້າ ຈົນຮອດ 19 ນີ້ມັນມີທັງໝົດແມ່ນ 10 ພົດເນາະ. ສະນັ້ນເຮົາຈຶ່ງຂຽນໄດ້ຕົວນີ້ເປັນ 10. ຂອງສອງ k ລົບໜຶ່ງ ທັງໝົດກຳລັງສອງເນາະ ເພາະວ່າຕົວນີ້ເປັນກຳລັງສອງ ແລ້ວເຮົາແທນເປັນກຳລັງສອງໃສ່ເລີຍ. ສະນັ້ນເຮົາເອົາຕົວນີ້ມາ ເຮົາຄິດໄລ່ຕໍ່ໄປເລີຍເນາະ ແລ້ວເຮົາແຈກຕົວນີ້ ແຈກເອກະພົດຕົວນີ້ k ເທົ່າໜຶ່ງຈົນຮອດ 10 ແລ້ວເຮົາແຈກເອກະພົດຂອງຕົວນີ້ກໍຈະໄດ້ a ນຳໃຊ້ສູດເອກະພົດ a ລົບ b ເນາະ a ລົບ b ທັງກຳລັງສອງ ຄື a ກຳລັງສອງລົບສອງ ab ບວກ b ສອງ ແລ້ວເຮົາແຈກໄດ້ເປັນສີ່ ສີ່ k ກຳລັງສອງ ລົບໃຫ້ສີ່ k ບວກໜຶ່ງ ທັງໝົດນີ້. ສະນັ້ນເຮົາແຈກຜົນບວກນີ້ເຂົ້າເທີແຕ່ລະໂຕເນາະ ແລ້ວເຮົາຈະໄດ້ ສີ່ນີ້ເປັນຈຳນວນຄົງຄ່າແລ້ວເນາະ. ສະນັ້ນເຮົາແຍກສີ່ນີ້ອອກນອກຜົນບວກນີ້ໄດ້ ຄື k ເທົ່າໜຶ່ງ k ເທົ່າໜຶ່ງຈົນເຖິງ 10 ຂອງ k ກຳລັງສອງ ລົບໃຫ້ ຜົນບວກຂອງ k ເທົ່າ 1 ເຖິງ 10 ຕົວນີ້ເຮົາເປັນສີ່ ເຮົາກໍແຍກສີ່ນີ້ອອກເປັນສ່ວນຄູນໄດ້ ຂອງ k ແລ້ວໜຶ່ງນີ້ບວກໃຫ້ຜົນບວກຂອງ k ເທົ່າ 1 ຈົນຮອດ 10 ຂອງໜຶ່ງນີ້ ແລະ ເຮົາຮູ້ວ່າ k ກຳລັງສອງນີ້ມັນ ເຮົາມີສູດກໍຄືຕົວຢູ່ເທິງນີ້ເນາະ ນີ້ ໜຶ່ງກຳລັງສອງບວກສອງກຳລັງສອງບວກສາມກຳລັງສອງ ຈົນຮອດ n ກຳລັງສອງກໍເທົ່າກັບ n ຄູນ n ບວກໜຶ່ງ ຄູນໃຫ້ສອງ n ບວກໜຶ່ງສ່ວນຫົກ. ສະນັ້ນ ສີ່ນີ້ເຮົາຂຽນໄວ້ຄືເກົ່າ ຄູນໃຫ້ ເຮົາມີກໍຄື n ຄູນ n ບວກໜຶ່ງ ຄູນໃຫ້ສອງ n ບວກໜຶ່ງ. ສະນັ້ນເຮົາຂຽນໄດ້ k ກຳລັງສອງນີ້ແມ່ນ 10 ຄູນໃຫ້ n ບວກໜຶ່ງກໍຄື 10 ບວກໜຶ່ງ ເພາະວ່າ n ຂອງເຮົາແມ່ນ 10 ເນາະ ຄູນໃຫ້ສອງຄູນ 10 ບວກໜຶ່ງ ທັງໝົດນີ້ສ່ວນໃຫ້ຫົກ. ແລ້ວມາເຮົານີ້ ຕົວນີ້ລົບເລກສີ່ນີ້ເຮົາຂຽນໄວ້ຄືເກົ່າ ຄູນໃຫ້ k k ສຳລັບ k ຕົວນີ້ແມ່ນເຮົາມີສູດຄື ໜຶ່ງບວກສອງບວກສາມບວກຕໍ່ໆໄປຈົນຮອດ n ນີ້ຈະເທົ່າກັບ n ຄູນ n ບວກໜຶ່ງສ່ວນສອງເນາະ. ສະນັ້ນເຮົາຂຽນໄດ້ກໍຄື ເພາະວ່າມັນມີ 10 ພົດ ເຮົາຂຽນໄດ້ 10 ຄູນໃຫ້ 10 ບວກໜຶ່ງ ທັງໝົດນີ້ສ່ວນສອງ. ແລ້ວຜົນບວກ ນັບແຕ່ພົດທີໜຶ່ງຫາພົດທີ 10 ຂອງໜຶ່ງນີ້ຈະໄດ້ ຂຽນໄດ້ໜຶ່ງຄູນໃຫ້ 10 ເນາະ. ມັນຫຼາຍສົມຄວນເນາະ ບົດເລກນີ້. ແລ້ວເຮົາມາຄິດໄລ່ຕໍ່ຈາກນັ້ນ. ສີ່ນີ້ເຮົາຂຽນໄວ້ຄືເກົ່າ ຄູນໃຫ້ 10 ຄູນ 10 ບວກໜຶ່ງ ກໍກາຍເປັນ 11 ເນາະ. 10 ຄູນໃຫ້ 11 ຄູນໃຫ້ສອງຄູນ 10 ເປັນ 20 20 ບວກໜຶ່ງກໍເປັນ 21 ທັງໝົດນີ້ສ່ວນໃຫ້ຫົກ ລົບສີ່ ແລະ 10 ຄູນໃຫ້ 11 ທັງໝົດນີ້ສ່ວນສອງ ບວກໃຫ້ 10 ເພາະວ່າ 10 ຄູນໜຶ່ງກໍກາຍເປັນ 10 ຄືເກົ່າເນາະ. ສະນັ້ນເຮົາມາສັງເກດຕົວນີ້ ສີ່ເນາະ ສີ່ຫານໃຫ້ຫົກນີ້ ເຮົາຫຍໍ້ໄດ້ລົງເປັນສອງສ່ວນສາມເນາະ ສອງສ່ວນສາມ. ສະນັ້ນ 21 ນີ້ຫານໃຫ້ສາມກໍກາຍເປັນເຈັດເນາະ ຫຼືວ່າເຮົາຂຽນໃນນີ້ກໍໄດ້ ສີ່ຄູນໃຫ້ 10 ຄູນ 11 ຄູນ 21 ນີ້ເປັນສອງຄູນສາມ ລົບ ແລະ ສີ່ຫານສອງຈະໄດ້ສອງເນາະ ສອງຄູນ 10 ຄູນ 11 ລົບ ບວກ 10. ສະນັ້ນ ສີ່ຫານສອງນີ້ຍັງເຫຼືອສອງ 21 ຫານສາມນີ້ຍັງເຫຼືອເຈັດ ແລ້ວເຮົາຂຽນໄດ້ສອງ ສອງຄູນ 10 ເປັນ 20 ຄູນໃຫ້ 11 ຄູນໃຫ້ ເພາະວ່າ 21 ນີ້ຫານໃຫ້ສາມນີ້ຍັງເຫຼືອເຈັດເນາະ ຄູນໃຫ້ເຈັດ ລົບ 20 ຄູນໃຫ້ ສອງຄູນໃຫ້ 10 ເປັນ 20 20 ຄູນໃຫ້ 11 ກໍຄື ສອງໜຶ່ງສອງເປັນ 220 ເນາະ 220 ບວກໃຫ້ 10 ແລ້ວມາຮອດນີ້ ຕົວນີ້ກໍເປັນ 220 ຄູນໃຫ້ເຈັດ 220 ຄູນໃຫ້ເຈັດ ຈະໄດ້ເຈັດ 220 ຄູນເຈັດ ລົບ 220 ລົບໃຫ້ 10 ກໍຄື 210. ສະນັ້ນ ເຈັດສູນເປັນສູນເນາະ ເຈັດສອງ 14 ເປັນສູນ ສີ່ 14 ເປັນ 15 ລົບໃຫ້ 210 ຍັງເຫຼືອ ສູນ ສາມ ສາມ ໜຶ່ງເນາະ. ສະນັ້ນ ຜົນບວກ ໜຶ່ງກຳລັງສອງບວກສາມກຳລັງສອງບວກຫ້າກຳລັງສອງບວກຕໍ່ໆໄປຈົນຮອດ 19 ກຳລັງສອງແມ່ນເທົ່າກັບ 1330 ເນາະ 1330 ແລ້ວເຮົາເອົາຕົວນີ້ມາແທນໃສ່ສອງ ແທນໃສ່ສົມຜົນທີສອງທີ່ເຮົາໝາຍໄວ້ເມື່ອກີ້ຫັ້ນ ສົມຜົນທີສອງທີ່ເຮົາໝາຍໄວ້ກໍຄືຕົວນີ້ເນາະ ສອງກຳລັງສອງບວກສີ່ກຳລັງສອງບວກຫົກກຳລັງສອງບວກຕໍ່ໆໄປຈົນຮອດ 20 ກຳລັງສອງ ເທົ່າກັບ 20 ຄູນ 21 ຄູນໃຫ້ 41 ສ່ວນໃຫ້ຫົກ ລົບໃຫ້ໜຶ່ງກຳລັງສອງບວກສາມກຳລັງສອງບວກຫ້າກຳລັງສອງ ບວກຕໍ່ໆໄປຈົນຮອດ 19 ກຳລັງສອງເນາະ. ແລະ ຕົວນີ້ແມ່ນເຮົາຊອກໄດ້ມາແມ່ນເທົ່າກັບ ເຮົາຊອກໄດ້ມາແມ່ນເທົ່າກັບ 1330 ເນາະ. ເຮົາຈະໄດ້ ເຮົາຈະໄດ້ແມ່ນສອງກຳລັງສອງບວກສີ່ກຳລັງສອງເນາະ ສອງກຳລັງສອງຕົວນີ້ ສອງກຳລັງສອງເນາະ ສອງກຳລັງສອງບວກສີ່ກຳລັງສອງບວກຫົກກຳລັງສອງ ບວກຕໍ່ໆໄປຈົນຮອດ 20 ກຳລັງສອງ ເທົ່າກັບ 21 ສຳລັບຫົກຕົວນີ້ແມ່ນຈະໄດ້ສອງຄູນສາມ ສະນັ້ນ 20 ຫານສອງນີ້ຍັງເຫຼືອ 10 ແລະ 21 ຫານສາມນີ້ຍັງເຫຼືອເຈັດເນາະ ຍັງເຫຼືອ ສະນັ້ນເປັນເຈັດຄູນໃຫ້ 10 ຄູນໃຫ້ 41 ເນາະ ແລ້ວຢູ່ລຸ່ມນີ້ຍັງເຫຼືອແຕ່ໜຶ່ງ ເພາະວ່າສອງຄູນສາມເທົ່າກັບຫົກເນາະ ມາລົບໃຫ້ໜຶ່ງ ສາມ ຫ້າ ເຈັດ ໜຶ່ງກຳລັງສອງບວກຫ້າກຳລັງສອງບວກຫ້າກຳລັງສອງບວກຕໍ່ໆໄປຈົນຮອດ 19 ກຳລັງສອງນີ້ຍັງ ເຮົາຊອກມາໄດ້ແມ່ນ 1330 ຕົວນີ້ 1330. ສະນັ້ນ ຕົວນີ້ເຮົາຄູນກັນ ເອົາເຈັດຄູນໃຫ້ 10 ກໍເປັນ 70 ຄູນໃຫ້ 41 ສະນັ້ນ ເຈັດຄູນໃຫ້ 41 ລົບ 1330 ເຈັດໜຶ່ງເຈັດ ສູນຂຽນໄວ້ນີ້ ສີ່ເຈັດ 28 ເນາະ 28 ລົບໃຫ້ 1330 ໜຶ່ງ ສອງ ສາມ ສີ່ ນີ້ກໍເປັນສີ່ເນາະ ເຫຼືອສູນ ເຈັດລົບສາມນີ້ຍັງເຫຼືອສີ່ ແປດລົບສາມຍັງເຫຼືອຫ້າ ສອງລົບໜຶ່ງຍັງເຫຼືອໜຶ່ງເນາະ ເປັນ 1540. ດັ່ງນັ້ນເຮົາສະຫຼຸບໄດ້ວ່າ ດັ່ງນັ້ນ ສອງກຳລັງສອງບວກສີ່ເນາະ ກຳລັງສອງບວກຫົກກຳລັງສອງບວກຕໍ່ໆໄປຈົນຮອດ 20 ກຳລັງສອງເຮົານີ້ເທົ່າກັບ 1540. ນີ້ຄືຄຳຕອບທີ່ເພິ່ນໃຫ້ເຮົາຊອກມາເນາະ. ສະນັ້ນ ສອງກຳລັງສອງບວກສີ່ກຳລັງສອງບວກຫົກກຳລັງສອງບວກຕໍ່ໆໄປຈົນຮອດ 20 ເທົ່າກັບ 1540. ອັນນີ້ຄືຄຳຕອບເນາະ ຈາກບົດເລກຕົວນີ້. ສະນັ້ນບົດເລກຕົວນີ້ເຮົາຈະຕ້ອງໄດ້ຄິດວິເຄາະວ່າເຮົາຈະໄດ້ໃຊ້ເທັກນິກ ຫຼືວ່າວິທີການ ແລະ ນຳໃຊ້ສູດຫຼາຍສູດມາ ເພື່ອເຂົ້າມາແກ້ເນາະ. ຖ້າວ່ານ້ອງໆໃດທີ່ເຫັນວ່າມັກວິທີແກ້ຂອງຂ້າພະເຈົ້າ ກໍຂໍກົດຕິດຕາມໃຫ້ຂ້າພະເຈົ້າດ້ວຍເນາະ.